ໂອນກ່ອນ. ແມ່ນ. ໂອນໃນລາຄາເຕັມທີ່ໃນໜ້າໂປຣໄຟລ໌ເລີຍແມ່ນບໍ່? ແມ່ນ. ເທົ່າໃດນະໂອນ? ເດ້ນະ ປ່ຽນໃໝ່ເດ້ເຮີ້ຍ. ປ່ຽນຮູບໂປຣໄຟລ໌ໃໝ່ອີກແລ້ວ. ປ່ຽນຮູບໂປຣໄຟລ໌ໃໝ່ແລ້ວ. ອ້າວ ຫັ້ນແຫຼະພີ່ນ້ອງເອີຍ ເອົາອີກແລ້ວ. ມື້ນັ້ນນີ້ບໍ່ແມ່ນຮູບແບບນີ້ເນາະ. ບໍ່ ອັນນັ້ນຮູບຊຸດຂາວ. ເອີ ເອົາ ປ່ຽນເລາະຢູ່ແລ້ວ. ໃຫ້ພີ່ນ້ອງເບິ່ງນຳກັນ. ເອົາ ໂປຣໄຟລ໌ລ່າສຸດພີ່ນ້ອງເອີຍ ປ່ຽນເປັນຮູບຜູ້ສາວ. ສາວງາມເດ້. ຜູ້ສາວກໍງາມໄດ້ແຫຼະພີ່ນ້ອງເອີຍ. ກົດເຂົ້າໄປນັ້ນກໍໄດ້ ກົດເຂົ້າ ເອີ. ນີ້ຜູ້ສາວງາມໆ ແລ້ວກໍຂຽນວ່າ ນັກເລງຂາຍຖືກຂາຍສົ່ງ ຕາມນີ້ແຫຼະ. ຖືວ່າມາພົບມາເຈີກັນອີກຊ່ວງຄ່ອຍຄ່ຳລົງແລງພີ່ນ້ອງເນາະ ຢູ່ບ້ານເຮືອນຊານ ຫາກະມາແຕ່ວັດມະຫາໂຊກ ມາແຕ່ທາງລົງຫີນພຸ້ນແຫຼະພີ່ນ້ອງເນາະ. ກະກັບເຂົ້າມາບ້ານບັດນີ້ພີ່ນ້ອງເນາະ. ຕອນນີ້ກະ 5 ໂມງ ຈະເຂົ້າ 6 ໂມງແລງແລ້ວເນາະ. ສະພາບອາກາດນີ້ຕົກພີ່ນ້ອງເອີຍເນາະ ມື້ຄືນນີ້ກະ ແຕ່ວ່າມື້ນີ້ລຸ້ນນຳກັນອີກວ່າຟ້າຝົນຊິຕົກຫຼືບໍ່ເນາະພີ່ນ້ອງເນາະ. ພໍດີກະເປີດພາບມານີ້ກະນີ້ແຫຼະພີ່ນ້ອງເນາະ ພໍດີແວະຊື້ເຫັດ ແລ້ວຊິພາກັນມາລ້າງແລ້ວກະແກງເນາະ. ແຕ່ວ່າກະມີເລື່ອງລາວສຳລັບທາງແມ່ນ້ອງເປວເນາະ ແຕ່ວ່າກໍບອກຄ່າວໆມາໄດ້ລະພີ່ນ້ອງເນາະ ບໍ່ຊຽງຈະແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຮູ້ນຳກັນເນາະ. ສຳລັບທາງພີ່ນ້ອງທີ່ໃນຕອນນີ້ເນາະ ກະແສເລື່ອງກ່ຽວກັບອອນລາຍ ຂາຍເຄື່ອງຂາຍຂອງໃນອອນລາຍເດ້ພີ່ນ້ອງເອີຍເນາະ ສົດໆຮ້ອນໆ ໝາດໆເລີຍ ມື້ຄືນນີ້ແຫຼະພີ່ນ້ອງເນາະ. ນີ້ຕ້ອງຖາມທາງແມ່ນ້ອງເປວພີ່ນ້ອງເອີຍ ເພາະວ່າກ່ຽວກັບທັກມາທາງເພຈທາງຫຍັງຫັ້ນແຫຼະເນາະ ການຄ້າການຂາຍ ຄືເຮົາເປັນຄົນທີ່ຈະບໍລິໂພກນີ້ກະ ເຮົາກໍເຊື່ອໃຈຢູ່ແລ້ວເນາະ ແຕ່ວ່ານີ້ເຮົາກໍໄວ້ໃຈເກີນພີ່ນ້ອງເອີຍເນາະ. ເພາະສະນັ້ນກະຄລິບນີ້ຢາກຈະຝາກເຕືອນ ຫຼືວ່າຝາກພໍ່ແມ່ພີ່ນ້ອງໃຫ້ມີສະຕິ ແລະ ລະມັດລະວັງເນາະພີ່ນ້ອງເນາະ ໃນການທີ່ຈະເຮັດຫຍັງຕ່າງໆ ໃນກ່ຽວກັບໂຊຊຽວເນາະ ເພາະວ່າມັນເກີດໄດ້ທຸກເມື່ອ ເພາະວ່າຄົນເຮົານີ້ຮູ້ໜ້າແຕ່ບໍ່ຮູ້ໃຈແຫຼະພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມື້ນີ້ກະຖືວ່າເປັນເລື່ອງທີ່ຫຼາຍໆຄົນເຈີມາແລ້ວລະພີ່ນ້ອງເນາະ ກ່ຽວກັບທາງອອນລາຍ ອັນຫຼັກໆເລີຍກະແມ່ຄ້າຊາວຂາຍທາງອອນລາຍນະ ເຈີມາຫຼາຍ ບໍ່ຊຽງນີ້ກະເຈີມາຄືກັນເນາະ. ບໍ່ແມ່ນ ຝາກບອກອັນແມ່ຄ້າພ້ອມ ບໍ່ແມ່ນວ່າເຈີແຕ່ເຈົ້າ ອັນທີ່ສັ່ງຂອງລູກຄ້າໄປເອົາ ຢ່າດ່າເຂົາຫຼາຍ. ອັນນີ້ກໍຄືກັນເນາະ ບັນຫາອັນນີ້ກໍຄືກັນພີ່ນ້ອງ ແຕ່ວ່າເຮົາຈະບໍ່ຂໍເວົ້າຕົວນັ້ນນະ ແຕ່ວ່າເຮົາຈະເວົ້າໃນນາມທີ່ເຈີບັນຫາຕົວນີ້ພີ່ນ້ອງເອີຍເນາະ. ກໍເລີຍຢາກກະມາແຈ້ງພີ່ແຈ້ງນ້ອງນຳກັນນັ້ນແຫຼະ ເພາະວ່າການຄ້າການຂາຍເຮົາກໍຕ້ອງຢ່າໃຫ້ມີຊື່ສັດກັນຕໍ່ກັນພີ່ນ້ອງເນາະ ກໍຢ່າໂກງກັນເຖີພີ່ນ້ອງ ເງິນເລັກໆນ້ອຍໆກໍຢ່າເຮັດຈັ່ງຊີ້ເນາະ. ເອົາ ດຽວຖາມທາງແມ່ນ້ອງເປວກ່ອນເນາະ ຢູ່ນຳກັນນີ້ແຫຼະພີ່ນ້ອງເອີຍ ກຳລັງກິນໝາກມ່ວງຢູ່ ໂອ້ ຈຶ່ງຫິວເຂົ້າມາແຕ່ຊິໄດ້ອັນນີ້ເນາະ. ໂອ້ ຫິວແລ້ວເນາະ ເຮົາກໍຫິວເຂົ້າເລີຍພີ່ນ້ອງ ຊິລົ້ມແລ້ວ. ເຫັນໝາກມ່ວງຢູ່ໃນກົກໃນເຮືອນນີ້ແຫຼະເນາະ. ສະບາຍດີເດີ ໝາກມ່ວງ. ໂດຍໆ ເອົາເນາະ ທາງລູກເຕົ້າເນົາງອຍ ຫາບໍ່? ສະບາຍດີປ້າລຸງ ແລ້ວຈັກໜ້ອຍແລ້ວຊຸມເຈົ້າໄປຫຼິ້ນພຸ້ນເດີ. ດຽວຄຸຍວຽກກ່ອນເດີລູກເດີ ໄປ. ເຮົາຊິເຮັດນຳແມ່ ເຮັດນຳແມ່. ຕ້ອງເຮັດດອກ ດຽວເຮັດແມ່ຊິໝຸ່ນ. ໄປໆ ດຽວມັນຊິໝຸ່ນ ໄປ ພາກັນໄປຫຼິ້ນຢູ່ພຸ້ນລູກເດີ. ໂອ້ຍເນາະ ແລະແມ່ນ້ອງເປວກໍໄດ້ ກະເລື່ອນໄປນຳເຟສນຳເພຈນີ້ແຫຼະ ເຫັນຂອງເພິ່ນຂາຍແບບ ກໍອັນຂອງຂາຍແບບນີ້ນະ ຂອງຊຳ ຂອງຊຳນີ້ແຫຼະ ຂອງໃຊ້ຂອງສອຍ ພວກແຟັບ ສະບູ ຢາສີຟັນ ພວກນີ້ແຫຼະເນາະ. ແມ່ນ ເຫັນລາຄາມັນກະບໍ່ໄດ້ຖືກປານໃດເດ້ ແພງເຕີບ. ມັນກະແພງຢູ່ ແຕ່ວ່າແບບຊື້ມາເປັນແກັດນະ ແມ່ນ້ອງເປວກໍສັ່ງມາເປັນແກັດ ຄືຊິໄດ້ລາຄາດີຫັ້ນນະ ບໍ່ໄດ້ລາຄາດີ ຄືຊິໄດ້ກຳໄລຢູ່ຫັ້ນແຫຼະ ພີ່ນ້ອງເອີຍ. ກໍເລີຍຕັດສິນໃຈສັ່ງ ກໍຖາມພໍ່ນ້ອງເປວຢູ່ ໃຫ້ມາເບິ່ງນຳກັນແດ່ ມັນກໍ ພໍ່ນ້ອງເປວວ່າແຊັດຖາມເບິ່ງດູວ່າຊັ້ນ ທາງແມ່ນ້ອງເປວແຊັດຖາມເບິ່ງ. ນັ່ງໃກ້ໆນຳກັນກ່ອນຈັກໜ້ອຍ. ແຊັດຖາມເບິ່ງໄດ້ໂລດ ທາງເພິ່ນກໍຕອບມາດີໆ ຕອບມາຄືແມ່ຄ້າຕອບເລີຍເນາະ ປົກກະຕິແລ້ວເນາະ. ເອີ ລ່າສຸດນີ້ມື້ຄືນນີ້ບໍ່? ມື້ຊືນນັ້ນ ມື້ຊືນວານນີ້ເນາະ. ແມ່ນ. ຕອນປະມານຊ່ວງ 7 ໂມງແລງຊະເນາະ. ປະມານນັ້ນແຫຼະ ຂ້ອຍຖາມ ເຈົ້າ ປະມານ 1 ທຸ່ມພີ່ນ້ອງ ປະມານນີ້ແຫຼະເນາະ ບ້ານເຮົາ. ກໍໄດ້ແຊັດຖາມເພິ່ນ ເພິ່ນກໍເລີຍວ່າ ມີພ້ອມສົ່ງ ເພິ່ນວ່າ ຊິເອົາຈັກແກັດເນາະ ວ່າຊັ້ນ. ຂ້ອຍໄດ້ສັ່ງສອງ ທີ່ສັ່ງນີ້ຄືຫຍັງເກາະ? ຢາປັບຜ້ານຸ່ມກັບແຟັບ. ນ້ຳຢາປັບຜ້ານຸ່ມກັບແຟັບ. ອໍ ເປັນເຄື່ອງຂອງທີ່ເຮົາໃຊ້ຊຸມື້ຢູ່ແລ້ວພີ່ນ້ອງເນາະ. ແມ່ນ. ເຮົາຕ້ອງຊັກ ເຮົາຕ້ອງໃຊ້ຢູ່ແລ້ວ. ມັນກະດັງລະແສນປາຍພຸ້ນແຫຼະ. ກັບຢາປັບຜ້ານຸ່ມ. ແລ້ວແນວໃດບາດນີ້? ໄດ້ໃດ ກໍບອກວ່າ ເອົາສອງແກັດເດີ ສົ່ງຕາມນີ້ເດີ ແລະໂອນກ່ອນ ແລ້ວເຮົາຊິສົ່ງບິນຊັ້ນ. ເອົາງ່າຍໆຊະນີ້ ເຂົາເຈົ້ານີ້ໃຫ້ໂອນກ່ອນ. ແມ່ນ. ໂອນໃນລາຄາເຕັມທີ່ໃນໜ້າໂປຣໄຟລ໌ເລີຍແມ່ນບໍ່? ແມ່ນ. ເທົ່າໃດອັນດັບໂອນ? 250,000. 250,000 250,000 ກີບ ແລະສັ່ງຊື້ແຟັບກັບນ້ຳຢາເນາະ. ນ້ຳຢາປັບຜ້ານຸ່ມ. ເອີຍ ເຮົາໂອນປຶບ ເຮົາກໍສົ່ງສະລິບໄປຫາເພິ່ນ ສົ່ງສະລິບ ເພິ່ນກໍເລີຍບອກວ່າ ມື້ອື່ນເຊົ້າເດີ ເພິ່ນວ່າ ປະມານ 10 ໂມງ ຫຼື 11 ໂມງ ຖ້າວ່າຊ້າສຸດກໍໜຶ່ງມື້. ແລ້ວບາດນີ້ໂລດ ແມ່ນ້ອງເປວກໍຈະເລື່ອນເຂົ້າໄປຫາເບິ່ງອີກແລ້ວເນາະ. ຖືກ ຕອນນັ້ນເຟສນະ ບລັອກເຟສ ບລັອກໜ້າເຟສເດ້. ບລັອກໂປຣໄຟລ໌. ເອີ ບລັອກໂປຣໄຟລ໌. ບລັອກໂປຣໄຟລ໌ ຄືຄ້າຍໆວ່າບໍ່ຢາກໃຫ້ເຮົາເຂົ້າໄປຫາໂປຣໄຟລ໌ ແລ້ວຢ້ານເຮົາແຄປຈໍ ຢ້ານພົບເຈີປະມານນີ້. ຢ້ານຄົ້ນຫາໄດ້. ແລ້ວບາດນີ້ກໍ ແມ່ນ້ອງເປວກໍ ເອົ້າ ກໍແປກຢູ່ ເອົ້າ ເພິ່ນຄືບລັອກໜ້າໂປຣໄຟລ໌ເຈົ້າຂອງເນາະບາດນີ້. ຕອນແລກໆນະບໍ່ໄດ້ບລັອກແມ່ນບໍ່? ບໍ່ໄດ້ປົດອັນນີ້. ເພິ່ນທັນໄດ້ບລັອກ ທັນໄດ້ບລັອກຄັກ ແຄ່ບລັອກໂປຣໄຟລ໌ເພິ່ນເອງ. ຕອນແລກໆ ແນວມື້ວານນີ້ ຂ້ອຍກຳລັງຊິແຊັດໄປຖາມ ບິນທັນໄດ້ສົ່ງບໍ່? ກົດເຂົ້າໄປແລ້ວບອກບລັອກຮຽບຮ້ອຍ. ບລັອກເຈົ້າບໍ່? ຮຽບຮ້ອຍຊະພີ່ນ້ອງ. ບລັອກຮຽບຮ້ອຍ. ເດ້ ບລັອກແລ້ວບາດນີ້ ເຮົາຈ້ຳເຂົ້າໄປໂປຣໄຟລ໌ນີ້ນະ. ເອີ ບລັອກແລ້ວກໍເຮົາກໍຕິດຕໍ່ບໍ່ໄດ້ລະ ມັນຊິມີຫຍັງ. ແຕ່ວ່ານີ້ກໍບໍ່ມີການສົ່ງກັນຫຍັງມາເລີຍ ບໍ່ໄດ້ຕິດຕໍ່ມາເລີຍ. ງຽບກິບ. ສາມມື້ນີ້ເນາະ. ສາມມື້ນີ້ ສາມມື້ນີ້ພີ່ນ້ອງ. ປົກກະຕິນີ້ມື້ໜຶ່ງເຂົາເຈົ້າກໍຈັດສົ່ງໃຫ້ແລ້ວເນາະ. ນີ້ກໍບໍ່ຮູ້ວ່າຄົນເມືອງໃດແຂວງໃດ ແຕ່ວ່າອັດສຽງມາບໍ່ ຫຼືວ່າ ຈັກຊິໄດ້ເນາະ ຄືບໍ່ເຫັນບາດ ປ່ຽນໄດ້ບໍ່ຈະ ປ່ຽນຮູບໂປຣໄຟລ໌ໄດ້ບໍ່ຈະ ນີ້ບໍ່ວະ ເດ້ນະ ປ່ຽນໃໝ່ແລ້ວເຮີ້ຍ. ປ່ຽນຮູບໂປຣໄຟລ໌ໃໝ່ອີກແລ້ວ. ປ່ຽນຮູບໂປຣໄຟລ໌ໃໝ່ແລ້ວ. ອ້າວ ຫັ້ນແຫຼະພີ່ນ້ອງເອີຍ ເອົາອີກແລ້ວ. ມື້ນັ້ນນີ້ບໍ່ແມ່ນຮູບແບບນີ້ເນາະ. ບໍ່ ອັນນັ້ນຮູບຊຸດຂາວ. ເອີ ເອົາ ປ່ຽນເລາະອີກແລ້ວ. ດຽວໃຫ້ພີ່ນ້ອງເບິ່ງນຳກັນ. ເອີ ປ່ຽນຄົນໃໝ່ບາດນີ້. ເຫັນບໍ່ພີ່ນ້ອງເອີຍ ອັນນີ້ຄືເຮົາມິດສາຊີບຕົງໆເລີຍ. ເບິ່ງໆ ອັນໂປຣໄຟລ໌ຕົວເກົ່າ ຂ້ອຍລົບແລ້ວຈັກບໍ່ ເບິ່ງຫັ້ນ. ເຈົ້າແຄປຈໍໄວ້ຢູ່ບໍ່? ບໍ່ ແຄປໄວ້ຢູ່ຫາ ຂ້ອຍຢ້ານວ່າຂ້ອຍຫຼົງລົບ ວ່າມັນຫຼາຍໂພດໄດ໋. ອັນນີ້ຄືບິນເພິ່ນ ນີ້ເດ້. ໂອ້ ໂອເຄ ເອົາເນາະ. ໂອ້ ປ່ຽນໜ້າໂປຣໄຟລ໌ໄວແທ້ເນາະ ນີ້ເດ້. ເດີໆ ເອົາງ່າຍໆຊະ. ນີ້ ດຽວໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ເພາະວ່າເຮົາຕ້ອງແຈ້ງບອກເລີຍພີ່ນ້ອງ ມັນບໍ່ດີບໍ່ງາມເນາະ ຢ່າຫາເຮັດເດີພີ່ນ້ອງເນາະ. ເຮັດແຕ່ຊຸມເຮົານີ້ໄຄ ແລ້ວໄປຫຼອກຄົນອື່ນອີກ ແລ້ວກໍບລັອກ ເພິ່ນປ່ຽນໜ້າໂປຣໄຟລ໌ໃໝ່ແລ້ວ. ເອົາ ຖືວ່າເຮົາມີເລື່ອງລາວຊິມາແຈ້ງ ຖືວ່າເປັນເລື່ອງທີ່ ໂອ້ ເລື່ອງໃຫຍ່ເດ້ນີ້ພີ່ນ້ອງເນາະ. ເພິ່ນບລັອກເຮົາແລ້ວກໍເພິ່ນກໍປ່ຽນໜ້າໂປຣໄຟລ໌ໄດ້ ເຮົາຄືເຫັນໃຈ. ເບິ່ງໃຫ້ເບິ່ງ ຮະ ເຂົ້າໄປເບິ່ງໃໝ່ຢູ່ຫະ ຈະມາປົດບລັອກແລ້ວຈະ ບລັອກ ຍັງບລັອກຢູ່ ບລັອກຄືເກົ່າ ປົດບໍ່ໄດ້ນີ້. ຄັນວ່າປົດບລັອກ ເຮົາຊິມີລາຍຊື່ພິມຢູ່ນີ້. ອັນນີ້ນີ້ລາວຍັງປິດບລັອກຢູ່ນີ້ ນີ້ ນີ້ ບລັອກ ບລັອກ ແຕ່ວ່າເຮົາຍັງເຫັນເນາະ. ໂອ້ ເອົາ ດຽວໃຫ້ພີ່ນ້ອງເບິ່ງນຳກັນ ດຽວຊິວ່າເຮົາເວົ້າເອົາເອງ ມັນບໍ່ແມ່ນເດ້ພີ່ນ້ອງເອີຍ. ເພິ່ນບລັອກ ແຕ່ເພິ່ນປ່ຽນໜ້າໃໝ່ແລ້ວບັດ ເອົາ ປ່ຽນໜ້າໃໝ່ໄປແລ້ວ. ອັນນີ້ໂປຣໄຟລ໌ທີ່ເຂົາເຈົ້າບລັອກ ໄດ້ຫຼອກໃຫ້ໂອນພີ່ນ້ອງເອີຍ ໂປຣໄຟລ໌ມື້ແລກ. ແຕ່ພີ່ນ້ອງ FC ຮັບຮູ້ແລ້ວ ຢ່າເດີພີ່ນ້ອງເດີ ຝາກເຕືອນ ຢ່າເດ້. ເອົາຕົວໃໝ່ພ້ອມເດີ ໃຫ້ເພິ່ນເບິ່ງ. ແມ່ນ ອັນນີ້ມື້ແລກ ອັນນີ້ພີ່ນ້ອງ ອ່ະ ເປັນພາສາລາວເຮົາ ບ້ານເຮົາ. ເຫັນຢູ່ບໍ່ລະ ມືດຕຶກໆ ຢູ່ ເປີດແສງຢູ່ເດ້. ເປີດແລ້ວ ໂທລະສັບຂ້ອຍເດ້. ແຕ່ວ່າບໍ່ຮູ້ວ່າມັນຊິກັບແບບໃດເດນີ້ ພີ່ນ້ອງຊິເຫັນຫຼືບໍ່ເດນີ້ ຈະວ່າເລກກັບບໍ່ຈັກ ບໍ່ຊີ້ບໍ່ຈັກນີ້ເນາະ ເຫັນບໍ່ພີ່ນ້ອງ? ເອົາ ບໍ່ເປັນຫຍັງ ເອົາຈັ່ງຊີ້ ດຽວບ່າວຊຽງຊິເອົາຂຶ້ນໂປຣໄຟລ໌ໜ້າປົກກໍໄດ້ເນາະ ເອົາຂຶ້ນໂປຣໄຟລ໌ໜ້າປົກກໍໄດ້ ເພາະວ່າເຂົາເຈົ້າເຮັດກັບເຮົາເດ້ພີ່ນ້ອງ ເຮົາບໍ່ໄດ້ເຮັດເຂົາເຈົ້າ ເຮົາເປັນຄົນບໍລິສຸດ ແລ້ວເຮົາສັ່ງຊື້ ແລ້ວເຮົາໂອນໄປແລ້ວ ບັດມາບລັອກເຮົາບາດນີ້. ອັນນີ້ໂປຣໄຟລ໌ແລກນີ້ ຊື່ນີ້ໃຫ້ພີ່ນ້ອງພິມກໍໄດ້ເປັນພາສາລາວ ຂາຍຖືກ ເວັ້ນວັກ ຊ່າງໄຟ ເວັ້ນວັກໜຶ່ງ ແລ້ວກະຊ່າງໄຟ ຊ່າງເນາະ ສ ເສືອເດີພີ່ນ້ອງ ຊ່າງໄຟ ພິມເຂົ້າໄປເບິ່ງ ຊ່າງ ຊ່າງໄຟ ຊ່າງໄຟ. ອັນນີ້ໂປຣໄຟລ໌ຮູບແລກເນາະ ບາດນີ້ຕໍ່ມາບາດນີ້ ແຕ່ວ່າກໍໃຊ້ອັນເກົ່າຫັ້ນແຫຼະ ແຕ່ປ່ຽນໂປຣໄຟລ໌ ແຕ່ວ່າປ່ຽນຮູບໂປຣໄຟລ໌ໃໝ່. ບໍ່ ປ່ຽນຕົວນີ້ພ້ອມ ປ່ຽນຊື່ອີກ ນັກເລງຂາຍຖືກ ຂາຍສົ່ງ ໂອ້ ປ່ຽນຕົວນີ້ນຳອີກບາດ ປ່ຽນຊື່ອີກບາດນີ້ພີ່ນ້ອງເອີຍ. ປ້າ ມີຫຍັງເກີນແທ້ ຈັກວ່າຫຼອກຫຼາຍຄົນເດ້ຈ້ະເນາະ ຄືປ່ຽນ ອັນນີ້ເຮົາບໍ່ຮູ້ນຳນີ້ ປ່ຽນທັງຊື່ ປ່ຽນທັງໂປຣໄຟລ໌ ບາດນີ້ມາຕໍ່ກັນຕົວນີ້ພີ່ນ້ອງເອີຍ. ເພິ່ນບລັອກ ແຕ່ວ່າມັນຮູບມັນກໍຍັງຂຶ້ນຢູ່ ເພາະວ່າເຮົາຍັງບໍ່ທັນອັນນີ້ເດ້ ເຮົາຍັງບໍ່ໄດ້ລົບເພິ່ນ ເຮົາຍັງບໍ່ໄດ້ລົບ. ນັກເລງຂາຍຖືກບາດນີ້ ຂ້ອຍຄິດວ່າຈັກໜ່ອຍນີ້ລາວຊິປົດບລັອກ ລາວກໍຊິແທັກຖາມເຈົ້າ ລູກຄ້າຍັງຊິເອົາອີກບໍ່ ດຽວລູກຄ້າໂອນໃຫ້ອີກເດີ ຊິວ່າອີກບໍ່ຈັກ. ໂອ້ ເນາະ ນີ້ ເນາະ ເຮົາບໍ່ຈື່ເນາະ. ເອົາ ໂປຣໄຟລ໌ລ່າສຸດພີ່ນ້ອງເອີຍ ປ່ຽນເປັນຮູບຜູ້ສາວ ສາວງາມເດ້ ຜູ້ສາວກໍງາມເດ້ແຫຼະພີ່ນ້ອງເອີຍ. ກົດເຂົ້າໄປນັ້ນກໍໄດ້ ກົດເຂົ້າ ນີ້ຜູ້ສາວງາມໆ ແລ້ວກໍຂຽນວ່າ ນັກເລງຂາຍຖືກຂາຍສົ່ງ ຕາມນີ້ແຫຼະພີ່ນ້ອງ. ຄຳວ່າ ຖ້າວ່າເຮົາລົບໄປແລ້ວ ເຮົາກໍບໍ່ໄດ້ຮູ້ເດ້ວ່າເພິ່ນປ່ຽນກັນແບບນີ້ ບໍ່ແຫຼະ ຖ້າເຮົາ ເອົາງ່າຍ ຖ້າເຮົາວ່າເຮົາ ອັນນີ້ກໍເຮົາລົບໄປແລ້ວກໍປ່ຽນທັງຊື່ ປ່ຽນທັງໂປຣໄຟລ໌ເນາະ. ແມ່ນ ແປກ ໂອ້ ແນ່ນອນແທ້. ເພິ່ງຈະເຄີຍເຫັນ ແມ່ ເຮົາເຄີຍເຫັນຕະຫຼອດ. ອັນນັ້ນເມື່ອກີ້ນີ້ຫາຍັງວ່າບໍ່ເຫັນ ເອົ້າ ແລ້ວເຂົ້າໄປມັນແບບ ມັນຍັງມີໂລໂກ້ແບບເຮົາສົ່ງບິນສົ່ງຫຍັງຮຽບຮ້ອຍຢູ່ນະ ພີ່ນ້ອງເອີຍ. ແຕ່ວ່າອັນນີ້ເຮົາຈະບໍ່ຂໍອັນນີ້ດອກພີ່ນ້ອງ ແຕ່ວ່າມາເລົ່າໃຫ້ຟັງ ແມ່ນ ເນາະ ເຕືອນໄພ ເຕືອນໄພ ໂອນໄປພີ່ນ້ອງເອີຍ 250,000 ກີບ ແຕ່ວ່າລາຍຊື່ບັນຊີນີ້ຢູ່ໃນນີ້ແຫຼະເນາະ ແຕ່ບໍ່ຊຽງບໍ່ເຮັດຫຍັງເລີຍພີ່ນ້ອງເອີຍ ແຕ່ວ່າຢາກເຕືອນສະຕິເຕືອນພີ່ນ້ອງບ້ານເມືອງເຮົານີ້ແຫຼະພີ່ນ້ອງເອີຍເນາະ ບໍ່ຢາກໃຫ້ມັນເປັນແບບນີ້ພີ່ນ້ອງ ເຮົາຊິໄດ້ຢູ່ນຳກັນຢູ່ສຸກສະບາຍ ຖ້າເຮັດແບບນີ້ມັນຢູ່ນຳກັນຍາກເດ້ພີ່ນ້ອງ ກິນເຂົ້ານີ້ກໍເຂັ້ມໄດ້ ກິນເຂົ້າເປົ່າ. ອໍ ຄືແມ່ນ ຄືແມ່ນນ້ອງປຽວກົດເຂົ້າບ້ານເດ້ເນາະ ເອົ້າ ປ້າກໍຢູ່ນຳກັນແຫຼະ ບລັອກແລ້ວ ຮຽບຮ້ອຍແລ້ວອະ ອັນນີ້ກໍຈົ່ມຢູ່ເດ້ເນາະ ເງິນ 200,000 ນີ້ເຮັດໃຫ້ມັນລວຍບໍ່ 200,000 ນີ້ນະ ລວຍແທ້ບໍ່? ຈົ່ມຜູ້ດຽວນີ້ເດ້ເນາະ ຊິ ອັນນີ້ເບິ່ງ ລອງ ເຮັດກັນໄດ້ເນາະ ຊິລອງເບິ່ງ ເຂົ້າໄປຫາ ກົດເຂົ້າຫາເດີ. ບໍ່ ນີ້ຊື່ອັນບັນຊີລາວນະ ຊື່ຄົນນີ້ນະ ເພາະວ່າແມ່ນ້ອງປຽວກໍບໍ່ໄດ້ລາໄປຫຍັງດອກ ກໍແຄ່ຄິດວ່າເງິນສ່ຳນີ້ນະ ເຮັດກັນໄດ້ຫັ້ນນະ ພໍ່ແມ່ພີ່ນ້ອງ. ກໍບໍ່ໄດ້ນັ້ນຫຼອກ ແຕ່ວ່າຢາກເລົ່າແຈ້ງພີ່ແຈ້ງນ້ອງ ເພື່ອບາງຄົນ ແມ່ນ ຜູ້ເພິ່ນ ອັນນີ້ເດ້ຊະເນາະ. ບໍ່ໄດ້ເຄີຍລາເຄີຍປ່ອຍເພິ່ນໃດ ມັນກໍແຄ່ວ່າແຄ່ຄິດຊື່ໆນະ ຊິຫາກິນສ່ຳນີ້ບໍ່ຫັ້ນນະ ຄິດສ່ຳນີ້ຊື່ໆ. ອ່ານເບິ່ງ ອ່ານເບິ່ງຊື່ເພິ່ນນະ. ນັກເລງເດ້ ອັນຕົວນັກເລງເດ້. ເພາະເຮົາສະແກນຊື່ໄດ້ ຊື່ ຊື່ບັນຊີເພິ່ນບໍ່? ລາວ ແປໄທ ເຮົາຕ້ອງເອົາອັງກິດເນາະ ອັງກິດ ໃສ່ ອັງກິດ ອັງກິດໄປລາວ. ດີເດ້ ຂ້ອຍບໍ່ສັ່ງເອົາມາມ່ານຳ ເອົາມາມ່າແກັດ 80. ຕາຍເນາະ ຊັ້ນລະເປັນລ້ານພຸ້ນແຫຼະນີ້ເນາະ. ບໍ່ ຂ້ອຍຄິດວ່າຂ້ອຍຊິລອງສັ່ງຕົວນີ້ລອງເບິ່ງ ຄັນວ່າມັນໄດ້ຂ້ອຍຊິເອົາຢູ່ເດ້. ຊື່ນີ້ ນາງສາວທອງໄຟ. ນາງສາວທອງໄພ. ນາງສາວທອງໄພ ພີ່ນ້ອງ ຊື່ເລກບັນຊີນີ້. ເຂົາມາໃຫ້ແບບວ່າ ຄືໜຶ່ງ ຖ້າຜູ້ໃດມັກແບບໃຫ້ຂຶ້ນແບບ ອັນຫຍັງເຂົາຮ້ອງນະ ບໍ່ໃຫ້ເຮັດໄປຊີ້ ຄືໃຫ້ຕຳຫຼວດເລີຍນະ. ເອົ້າ ກໍຮຽບຮ້ອຍແລ້ວເດ້ນີ້. ແມ່ນ. ແຕ່ວ່າເຮົາບໍ່ ເພາະວ່າເຮົາມີຫຼັກຖານໄດ້ຢ່າງຮຽບຮ້ອຍແລ້ວ. ແຕ່ວ່າເຮົາບໍ່ເຮັດ ແຕ່ວ່າຢາກແຈ້ງພໍ່ແມ່ພີ່ນ້ອງ ຖ້າມັນຫຼາຍແລ້ວກໍເຮັດຄືກັນແຫຼະເນາະ. ແຕ່ມັນຫຼາຍກໍຄືວ່າໃນຊ່ຳນີ້ເຮົາກໍບໍ່ໄດ້ວ່ານະເພິ່ນ ກໍແລ້ວແຕ່ເພິ່ນພີ່ນ້ອງເອີຍເນາະ. ແຕ່ກໍເຕືອນໄພໄວ້ ແຕ່ວ່າເພິ່ນຈະປ່ຽນໂປຣໄຟລ໌ ແລ້ວກໍປ່ຽນຊື່ ປ່ຽນໂປຣໄຟລ໌ໄປເລື້ອຍໆເນາະ. ໂອ້ ອັນຕະລາຍ ອັນຕະລາຍພີ່ນ້ອງເອີຍ ອັນຕະລາຍ. ເຈົ້າລອງຂຽນເຂົ້າໄປເດີເຮີ້ຍ ລອງຂຽນເຂົ້າໄປອັນນີ້ນະ ອັນຫຍັງກໍລາຍເພິ່ນນະ ອັນເພິ່ນປ່ຽນກີ້ນີ້ແຫຼະ ບໍ່ ໃຫ້ໂທລະສັບເຈົ້າຫັ້ນຂຽນເຂົ້າ ຂອງຂ້ອຍບໍ່ເຫັນເດ້ ເພິ່ນບລັອກຢູ່. ຫຼືວ່າຊິໃຫ້ຂ້ອຍແກ້ງຖາມລາວບໍ່ ອັນແມ່ຄ້າ ຈັ່ງຊີ້ນະພີ່ນ້ອງ. ເຮົາຕ້ອງເຮັດແບບຊີ້ ລອງເບິ່ງ. ເອົ້າ ໂອ້ຍ ບໍ່ກ້າເຮັດເລີຍພີ່ນ້ອງເນາະ ງານແບບຊີ້. ບໍ່ ເຮົາກະເນາະ ເຮົາກໍບໍ່ໄດ້ເຮັດຫຍັງໃຫ້ເພິ່ນເນາະ ເພິ່ນມາເຮັດເຮົາ. ເຈົ້າກໍລອງແຊັດໄປຖາມ ເມຍຂ້ອຍໂອນເງິນໃຫ້ເຈົ້າ ຄືບໍ່ສົ່ງເຄື່ອງມາໃຫ້ ເຮັດຫຍັງຕິ? ເປັນທີ່ໃດຊິ ລາວກໍຊິບລັອກຂ້ອຍອີກ. ບລັອກກໍບລັອກເລີຍນະ. ມື້ນັ້ນບັດໃສ່ຊື່ອັນນີ້ເນາະ ມື້ນີ້ບັດໃສ່ຊື່ແນວນີ້ໄປເລື້ອຍໆ. ຊິໄດ້ ຊິຫາກິນນຳເງິນ 200,000 ນີ້ບໍ່ຊິ ຄືຊິຢູ່ນຳກັນສັ້ນແດ່ເນາະ. ຖ້າບໍ່ເຮັດຊີ້ກໍຊິກິນນຳກັນຍາວ. ຄົນລາວເຮົານີ້ແຫຼະພີ່ນ້ອງເອີຍເນາະ ເອົາງ່າຍ ຊິຍືນຢູ່ດອກ ເຮັດໄປຊີ້ມັນກໍສັ້ນໂພດແລ້ວອະ. ເອົາເນາະ ກະຢ່າພີ່ນ້ອງເອີຍ ກະບໍ່ເປັນຫຍັງເນາະ ກະຖືວ່າເຮົາຄິດລົບອັນໄປຊະ ກະບໍ່ຄິດບວກຊະ ລົບໆອອກໄປ ເພາະວ່າ ແຕ່ເບິ່ງອັນການຄ້າການຂາຍລາວກໍຍັງຊິຄືເກົ່າຢູ່ບໍ່? ຂ້ອຍຂຽນເຂົ້າໄປເບິ່ງ ຫຼືວ່າລາວຊິປ່ຽນແນວໃໝ່ຈະ ລາວຊິປ່ຽນແນວໃໝ່ໄປບໍ່ຈະ? ແບບຄ້າຍໆວ່າແມ່ນ້ອງເປວນີ້ ຄືເປັນແມ່ຄ້ານີ້ພີ່ນ້ອງ ລາວກໍຢາກເອົາ ແບບເອົາເຄື່ອງຂອງມາຂາຍ ແຕ່ວ່າລາຄາມັນກໍບໍ່ແຕກຕ່າງກັນຫຼອກ ແຕ່ວ່າຢາກລອງເບິ່ງ. ມັນຊິຫຼຸດກວ່າເຮົາຊື້ໃນຮ້ານ ແຕ່ວ່າມັນກໍລາຄານີ້ 20,000 ນີ້ນະ ມັນຫຼຸດນີ້ ກໍຄືເຮົາຊື້ໃນຮ້ານຄ້ານີ້ປະມານຫຼຸດ ຄື ຫຼຸດຢູ່ 10,000 20,000 ແສນຈັ່ງຊີ້ກໍຫຼຸດຢູ່ປະມານ 80 ນີ້ນະພີ່ນ້ອງ ແຕ່ວ່າທາງເຮົາກໍແນ່ນອນຢູ່ແລ້ວ ເຮົາກໍຢາກໄດ້ຖືກເນາະ. ໂອ້ຍ ລູກເອີຍ ຄ່ອຍເລີຍວ່າ ຫຼຸດຢູ່ 20,000 ຢູ່ ຫຼຸດຢູ່ໃນຮ້ານນັ້ນ ກໍຄິດວ່າໜ້າຈະຊິບໍ່ເປັນຫຍັງຫັ້ນນະ ຄືລາຄານີ້ກໍບໍ່ໄດ້ຫຼາຍປານໃດເນາະ. ທີ່ວາງ ຂາຍຖືກ. ຂາຍຖືກແລ້ວກະນີ້ລົບຊະບໍ່? ລົບ ຊິບເປີດຢູ່ ໃຊ້ລົບຢູ່ໃນບັດ ໝ່ອງເລກພຸ້ນ ສັນຍະລັກ ນີ້ບໍ່? ເຄື່ອງໝາຍຂີດ. ເອົາ ບາດນີ້ກໍ ອ້າຍເນາະ ເອົາ ພີ່ນ້ອງເອີຍ ໂອ້ ສະເນາະ ແຕ່ວ່າເຮົາກໍ ບໍ່ຊຽງກໍເຄີຍເຈີຢູ່ ເມື່ອກ່ອນນີ້ກໍເຄີຍສັ່ງເສື້ອ ບໍ່ແມ່ນເສື້ອ ໂສ້ງກາງເກງ ປ່ຽນເປັນ ໂສ້ງນີ້ແຫຼະ ເຄີຍສັ່ງ ໜ້າປົກກັບທີ່ວ່າໄປຮັບມານີ້ ຄົນລະເລື່ອງກັນເລີຍ ຄົນຫາ ຄົນລະຢ່າງກັນເລີຍ ໜ້າປົກນີ້ຢ່າງດີ. ຄົນຕິດຕາມນີ້ 2,000 ເດ້ ມັນກໍຖືກບລັອກຄືກັນ. ຄົນຕິດຕາມ 2,000 ແຕ່ວ່າລາວບລັອກໂປຣໄຟລ໌ໄວ້. ອັນນີ້ ອັນນີ້ເປັນຂອງເຈົ້າແມ່ນບໍ່? ເອົາ ກໍແມ່ນ ແຕ່ວ່າເຮົາຍັງບໍ່ທັນໄດ້ຕິດຕາມ ມາຄົ້ນຫາເຫັນເດ້. ອໍ ຖ້າຕິດຕາມແລ້ວກໍນີ້ບໍ່? ເຮົາຕິດຕາມ ລອງຕິດຕາມດູບັດ. ຕິດຕາມແລ້ວກໍແຊັດຫາໄດ້ແລ້ວບັດ. ເຫັນບໍ່ບັດ? ບໍ່ຍາກດອກ. ແປກເນາະ. ຝາກເຄື່ອງຈ້າລາວ ຝາກເຄື່ອງ ປ່ຽນໂປຣໄຟລ໌ເນາະ ແລ້ວກໍບລັອກອັນ ຮັບອໍເດີທຸກມື້ ໂປຣໄຟລ໌ ບລັອກອັນນີ້ ເອົາເຮີ້ຍ ມັນ ເອົາ ກຳລັງຕິດຕາມຢູ່ ຈັ່ງວ່າກັນພີ່ນ້ອງເອີຍເນາະ. ລະວັງຫຼົງເດີເຈົ້າຫັ້ນ. ເນາະ ພີ່ນ້ອງເອີຍເນາະ ແບບນີ້ນີ້ ໂອ້ ນີ້ສົດໆຮ້ອນໆເລີຍພີ່ນ້ອງເອີຍເນາະ. ປ່ຽນຊື່ໄປເລື້ອຍໆແຫຼະເນາະ. ປ່ຽນຊື່ແລ້ວກໍປ່ຽນໂປຣໄຟລ໌ ແລ້ວກໍບລັອກໂປຣໄຟລ໌ຕົວເອງໄວ້ອີກ ຢ້ານຄົນອື່ນເຂົ້າໄປສ່ອງເຫັນ. ອັນຂ້ອຍເລື່ອນເບິ່ງວານນີ້ ມີຂາຍລົດໃຫຍ່ລົດຫຍັງນຳເດ້. ອັນນີ້ບໍ່? ສະແດງວ່າເປັນກຸ່ມກ່ຽວກັບອັນນີ້ບໍ່ຈັກນີ້ເນາະ ກ່ຽວກັບພວກ ຂາຍເຄື່ອງ ມີລົດໃຫຍ່ນຳ. ແລະມັນ ກໍຖືວ່າຖືເປັນປະສົບການ ແມ່ນ ຖືວ່າເປັນ ຖືປະສົບການ ແລ້ວກໍຢາກໃຫ້ພີ່ນ້ອງເອົາປະສົບການນີ້ໄປນຳໃຊ້ ກໍລະມັດລະວັງພີ່ນ້ອງເນາະ. ອັນນີ້ບໍ່ຊຽງເວົ້າຫຼໍ່ໆໄດ໋ພີ່ນ້ອງ ເວົ້າແທ້ໆເລີຍໄດ໋. ແມ່ຄ້າທີ່ເພິ່ນຈິງໃຈກໍຈິງໃຈ ແມ່ນ ພີ່ນ້ອງ ຈິງໃຈກໍຈິງໃຈ ເອີຍ ແມ່ຄ້າກໍ ເຮົາກໍບໍ່ຕິ ແຕ່ວ່າຄົນທີ່ເພິ່ນຫຼອກເຮົາກໍ ແຕ່ວ່າເຮົາກໍຝາກເຕືອນໄວ້ວ່າ ລະມັດລະວັງຫັ້ນນະພີ່ນ້ອງ ການສັ່ງເຄື່ອງຂອງ ແລ້ວກໍໜຶ່ງມາກໍໂອນຢູ່ ແຕ່ວ່າຄື 300,000 ນີ້ໃຫ້ໂອນຊະຈັກ 50 ພັນ ມັດຈຳໄວ້ ກໍຈັ່ງຊີ້ກໍຍັງໄຄ ແຕ່ອັນນີ້ໂອນເບິດເລີຍເດ້ຫັ້ນນະພີ່ນ້ອງ. ເອົາງ່າຍໆ ລູກຄ້າກໍຢ້ານແມ່ຄ້າໂກງ ແມ່ຄ້າກໍຢ້ານລູກຄ້າໂກງ ມັນກໍຄົນລະຢ້ານກັນ. ເອົາໄປມາໂລດ ລູກຄ້າຍອມເສຍເງິນ ແຕ່ແມ່ຄ້າບໍ່ຍອມເສຍເຄື່ອງ. ແມ່ນ ອັນນັ້ນກໍປະມານ 300,000 ຫຼືວ່າຈັກ 50 ພັນ ໃຫ້ເຂົາເຈົ້າໂອນຊະເນາະ ມັດຈຳໄວ້. ຖ້າວ່າເຂົາເຈົ້າບໍ່ໄດ້ໄປເອົາເຄື່ອງພາຍໃນ 7 ມື້ ຫຼືວ່າເທົ່າໃດກໍແລ້ວແຕ່ ແລ້ວກໍເຮົາບໍ່ເອົາ ກໍເງິນມັດຈຳນີ້ເຂົາເຈົ້າກໍເອົາໄປເລີຍ ແລ້ວເຄື່ອງກໍຕີກັບໄດ້ເດ້. ຢ່າງໜ້ອຍມັນກໍບໍ່ມີຜົນເສຍສຳລັບທາງແມ່ຄ້າ ເຮົາໄດ້ເສຍເນາະ ແຕ່ວ່າເຮົານັ້ນເສຍ ເສຍກໍເພາະວ່າເຮົາບໍ່ໄປຮັບເດ້. ມັນຕ້ອງໂທດເຮົາພີ້ນີ້ນະ ແຕ່ວ່າເຮົາໂອນໄປເບິດເລີຍນັ້ນ ກໍຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ເສຍທັງເງິນບໍ່? ເສຍທັງເງິນ ເສຍທັງຄວາມຮູ້ສຶກບໍ່? ໂອ້ຍ ໜ້າຄືໄປລ້າງແດ່ລູກ. ເອົາແຫຼະເນາະ ກໍປະມານນີ້ໄດ໋ພີ່ນ້ອງເອີຍເນາະ. ອັນນີ້ຮູບໂປຣໄຟລ໌ນີ້ເພິ່ນຊິປ່ຽນ ແລ້ວກໍປ່ຽນຊື່ໄປເລື້ອຍໆ ປ່ຽນໄປເລື້ອຍໆ ລະມັດລະວັງພີ່ນ້ອງເອີຍເນາະ. ສັ່ງເຄື່ອງສັ່ງຂອງຊຸມື້ນີ້ກະ ບໍ່ຊຽງກໍເຄີຍເຫັນທາງລາວຕິກຕັອກຢູ່ໃດ໋ ທີ່ເຂົາເຈົ້າອອກມາໂພສ ກໍຕິດຕາມຢູ່ ທີ່ເຂົາເຈົ້າຂາຍອອນລາຍເກັ່ງໆ ແບບຊີ້ນະພີ່ນ້ອງ. ກໍຂະໜາດວ່າເຂົາເຈົ້າເຄີຍຂາຍອອນລາຍເກັ່ງ ແຕ່ກໍຍັງໂດນອັນພວກຊີ້ແຫຼະ ໂດນຕົວະຕົ້ມຄືກັນແຫຼະ ບໍ່ລອດຄືກັນອີກ. ມັນກໍເວົ້າແຫຼະພີ່ນ້ອງເອີຍເນາະ ມັນຍາມຊິເປັນ ແຕ່ວ່າກໍຖືວ່າຖືເປັນປະສົບການທາງເຮົາ ແລ້ວກໍຢາກໃຫ້ພີ່ນ້ອງເອົາໄປເກັບຖືເປັນປະສົບການ ກໍລະມັດລະວັງເນາະ. ເອົາ ຄລິບນີ້ກໍພີ່ນ້ອງບ້ານເຮົາ ຖ້າຜູ້ໃດພົບເຈີແບບຊີ້ ຄອມເມັນມາບອກແດ່ເດີພີ່ນ້ອງເດີເນາະ ຄອມເມັນມາບອກແດ່ ຖືວ່າເປັນເລື່ອງລາວທີ່ດີໆ ຝາກເຕືອນພີ່ນ້ອງແຫຼະນີ້ນະພີ່ນ້ອງເນາະ. ທີ່ວ່າມາພູດມາຄຸຍແຈ້ງພໍ່ແມ່ພີ່ນ້ອງໃຫ້ຮູ້ໄດ້ຊາບນຳກັນ ກ່ຽວກັບເຄື່ອງຂາຍອອນລາຍ ຖ້າຈະໂອນກໍຄືເວົ້າຫັ້ນແຫຼະເນາະ ເຮົາກໍຕ້ອງເຄິ່ງໜຶ່ງ ຫຼືວ່າລົດລົງຊະ ຄືບໍ່ຊຽງເວົ້າກີ້ນີ້ແຫຼະ. ແຕ່ວ່າທາງເຮົານີ້ບັດ ທາງແມ່ນ້ອງເປວບັດ ຄືເວົ້າຫັ້ນແຫຼະ ຢາກໂອນໃຫ້ຫັ້ນແຫຼະພີ່ນ້ອງ ເພື່ອຄວາມງ່າຍເນາະ ຄືເຮົາກໍຢາກໄດ້ ຕ່າງຄົນຕ່າງເຊື່ອໃຈກັນ. ເບິ່ງລາຄາມັນກໍພໍອັນຊິເຊື່ອໄດ້ຢູ່ຫັ້ນນະ ມັນກໍບໍ່ໄດ້ຖືກວ່າອັນ 50 60 ແຫຼະ ໃຜຊິກ້າເນາະ. ອັນນີ້ມັນບັດຢູ່ໃນແບບ ກໍພໍໆກັນເນາະ. ແມ່ນ ຢູ່ກັບໃນຕະຫຼາດໃກ້ຄຽງກັນຫັ້ນນະ ໃຫ້ ຖ້າວ່າແບບຕ່ຳເກີນໄປ ເຮົາກໍຢ້ານຄືກັນເດ້ເນາະ. ແມ່ນ ແຄ່ລາຄາມັນຫຼຸດກັນ ລື່ນກັນດ້າມ 20 ພັນກັບໃນຕະຫຼາດເຮົາຊື່ໆ ຊິປະມານນີ້ເນາະ. ແມ່ນ ເອົາເນາະ ກໍທຸກສິ່ງທຸກຢ່າງກໍຄືເຮົາເວົ້າແຫຼະພີ່ນ້ອງເອີຍ ຕ້ອງລະມັດລະວັງເນາະ. ໂຕກໍສັ່ງມາສອງແກັດພຸ້ນແຫຼະເນາະ ເພື່ອຄ້າຂາຍ ຮຽບຮ້ອຍເນາະ ກິນເຕັມ 250,000 ກິນເຕັມ. ອັນນີ້ກໍໜ້າຫງອຍ ສົງໄສລາວເອົາໄປຊື້ກິນແລະ ຢາມຈຳແລະ ນັ່ງແກ້ມເບຍຢູ່ແຫຼະ. 200,000 ປາຍກໍນັ່ງບຸບເຟໄດ້ຢູ່ໃດ໋. ເນາະ ບໍ່ເປັນຫຍັງເນາະ ເຮັດໄດ້ຊະ ກໍບໍ່ເປັນຫຍັງເນາະ ພີ່ນ້ອງເອີຍເນາະ. ເຄາະເຮົາເອງນັ້ນແຫຼະ. ກໍຖືວ່າມັນຊ່ຳນີ້ນະ ເຮົາກໍບໍ່ໄດ້ຄິດວ່ານີ້ຫຼອກ ເຮົາໃຊ້ມາແລ້ວກໍໃຊ້ໄປ ເປັນເຄາະເຮົາ ເປັນເຄາະເຮົາແຫຼະເນາະ. ແຕ່ວ່າກໍໜຶ່ງມານີ້ຢາກເອົາຄວາມທີ່ເຮົາພົບເຈີມາແບບຊີ້ ຢາກແຈ້ງພໍ່ແມ່ພີ່ນ້ອງແຫຼະ ເລື່ອງແບບຊີ້ແຫຼະ. ຄືທີມງານກໍຄືບໍ່ຕຽງກໍເຄີຍເຈີມາແບບຊີ້ແຫຼະ. ກ່ອນໜ້າກໍຄືວ່າກ່ຽວກັບໂທລະສັບເນາະ ທາງບໍ່ຕຽງກໍໂອນໄປ 10,000 ກວ່າບາດ ແລ້ວກໍຫາຍປິດ ແລ້ວກໍບລັອກຈັ່ງຊີ້ແຫຼະພີ່ນ້ອງ. ກໍບໍ່ມີຫຍັງຊິຈະອັນນັ້ນ ສຸດທ້າຍມາກໍເສຍເປົ່າເລີຍ ຕິດຕໍ່ຫາບໍ່ໄດ້. ອັນນີ້ກໍຄືກັນ ໄມ່ກໍຢາກຫົວ ແຕ່ໂປຣໄຟລ໌ແລ້ວນະ ໂອ້ ປ່ຽນ ໂຫດຮ້າຍແລ້ວເນາະ ຍອມມາກເລີຍ. ປ່ຽນທັງຊື່ ປ່ຽນທັງໂປຣໄຟລ໌ ປ່ຽນໄປເລື້ອຍໆເນາະ. ເຈົ້າວ່າຜູ້ຊາຍຫຼືຜູ້ຍິງຂາຍ? ມັນກໍບໍ່ຮູ້ນຳແຫຼະເນາະ. ແລ້ວວັນນີ້ຮູບທີ່ເພິ່ນເອົາລົງມາໂປຣໄຟລ໌ແຫຼະ ເຂົາເຈົ້າຂອງເພິ່ນຮູ້ຢູ່ບໍ່ນັ້ນນະ? ຮູບນີ້ ຮະ ເອົາຮູບຄົນອື່ນມາ ອາດຈະເອົາຮູບຄົນຕ່າງປະເທດ ຫຼືວ່າເອົາຈາກຮູບລົງມາໃສ່ເພື່ອນີ້ຊີ້ແຫຼະ ຄືລາວເຮັດແບບນີ້ແຫຼະ. ແຕ່ຮູບນີ້ ເຈົ້າເບິ່ງແມ່ນບໍ່ຄົນລາວຫັ້ນ ຄ້າຍໆຄືດາລາຈີນໄດ້ຫຍັງໄປເນາະ. ແມ່ນໆ. ມັນກໍທຳໃຫ້ຄົນອື່ນກໍເສຍຫາຍແນ່ເນາະ. ເສຍຫາຍ ເອີ ຕາຍຄັກບາດນີ້ ເສຍຫາຍແທ້ໆ ໄອ້ຄົນທີ່ຢູ່ໃນໜ້າແບບຮູບໂປຣໄຟ ຄືໄອ້ເຂົາເຈົ້າເອົາຮູບພໍ່ນ້ອງເປວໄປຂຶ້ນໂປຣໄຟຊິຕາຍແລ້ວວ່າສຽງ. ຂ້ອຍບໍ່ໄດ້ຢ້ານ. ບໍ່ໄດ້ຢ້ານຫວາ? ຕ້ອງມາສອບສວນແລ້ວ. ຕາຍຄັກແລ້ວວ່າສຽງຈ້ະ. ເພາະວ່າແຄ່ໂປຣໄຟນີ້ FC ນີ້ ເພິ່ນເອົາໄປລົງຫຍັງນີ້ກໍ ແຕ່ວ່າກໍໜຶ່ງມາກໍຄືວ່າແລ້ວມັນກໍຜິດ ຕ້ອງຂໍອະນຸຍາດເຮົາກ່ອນ ວ່ານັ້ນ. ເອົາ ບາງທີເພິ່ນເອົາໜ້າໂປຣໄຟແບບນີ້ເດ້ ໄປຫາກິນຊີ້ໄດ໋. ແມ່ນ ມັນກໍຫຼາຍ ທັງເຟສ ທັງຫຍັງ ຄືເຟສດັງໆ ແຫຼະເຂົາເຈົ້າເອົາ ແຕ່ວ່າກໍໜຶ່ງມາຕ້ອງເບິ່ງຄົນຕິດຕາມເດ້ ຕ້ອງເບິ່ງຄົນຕິດຕາມເທົ່ານັ້ນ. ແມ່ນ ກັບຄອມເມັນ. ຄອມເມັນ ຕ້ອງເບິ່ງຄົນຕິດຕາມ ກັບຄອມເມັນ. ແລ້ວກໍຕ້ອງເບິ່ງເນື້ອຫານຳວ່າເຮົາເຄີຍເຮັດແບບນີ້ ແລະຖ້າມັນປ່ຽນໄປປັກໄປນີ້ ມັນບໍ່ແມ່ນແລ້ວວ່າຊັ້ນນະ. ວ່ານີ້ຂ້ອຍກໍເບິ່ງຄອມເມັນ ມື້ຊືນຂ້ອຍກໍເບິ່ງຄອມເມັນຢູ່ເດ້ ຂ້ອຍກໍກົດໄລ ກົດໄລຄຳຕອບ ຂ້ອຍກໍເລີຍຄິດວ່າ ເອົ້າ ມັນກໍຈະເປັນໃນທາງການເຂົາເຈົ້າເນາະ. ເອີ ມັນໄວຊຸມື້ນີ້ພີ່ນ້ອງເອີຍເນາະ ຄັນຊິເວົ້າກະຄືຊຸມື້ນີ້ຄົນນີ້ໄວ ໄວກວ່າໂລກອີກ. ນ້ຳເຜືອດລູກ ນ້ຳເຜືອດ. ເອົາງ່າຍໆ ນ້ຳເຜືອດ ໄວກວ່າໂລກ. ຢ່າ ພໍ ພໍ. ໂລກນີ້ນຳຮອດບໍ່ທັນຊ້ຳ ຄົນຊຸມື້ນີ້ ເອົາໄປລໍເດ້ ອັນພວກຈັ່ງຊີ້ນີ້ ໄວເກີນ ເຮົາຈົນປັບບໍ່ທັນລະ. ກໍຍອມຮັບເນາະ ເຂົາເຈົ້າ ໂອ້ ແຕ່ວ່າເຮັດໄດ້ນະພີ່ນ້ອງ ກໍຍອມໃຈເນາະ. ບໍ່ເປັນຫຍັງນີ້ ຢ່າງໜ້ອຍຂ້ອຍກໍມີເຮັດແກງມື້ນີ້. ເອົາ ບໍ່ເປັນຫຍັງເນາະ ມີແຕ່ວ່າຄລິບນີ້ກໍຢາກມາແຈ້ງພີ່ແຈ້ງນ້ອງເລື່ອງລາວ ຖືວ່າເປັນປະສົບການເນາະ ໃນການເຄື່ອງຂາຍອອນລາຍ. ເບິດຂອກເບິດເຂັນເດ້. ຖືວ່າຢາກແຈ້ງພີ່ແຈ້ງນ້ອງນຳກັນຫັ້ນແຫຼະ. ຄ້າຂາຍຂ້ອຍລາບລື່ນເທົ່ານັ້ນແຫຼະ. ໃຫ້ລະມັດລະວັງເນາະ. ແມ່ຂຶ້ນໄປເອົາບ່ວງກ່ອນ. ຄ້າຂາຍຈະໄດ້ຮຸ່ງເຮືອງບໍ່ມາໜ້າໄດ້ ເຮົາກໍບາດນີ້ເຮັດໄດ້ ຈະຖືກເພິ່ນໂກງ ເຮົາກໍນັ່ງນົບມືເອົາຊີ້ແລ້ວ. ເອົາ ແຕ່ເນາະ ພີ່ນ້ອງເນາະ ກໍຊິປະມານສ່ຳນີ້ເນາະ ດຽວຊິໄດ້ ພໍແລ້ວ ເຂົ້າບ້ານເຂົ້າຊ່ອງກ່ອນບາດນີ້ເນາະ ມາແຈ້ງພີ່ແຈ້ງນ້ອງນຳກັນ. ອັນນີ້ກ່ຽວກັບເລື່ອງໃນການຊື້ການຂາຍເດ້ພີ່ນ້ອງເນາະ ເລື່ອງຕ່າງໆ ເລື່ອງຈັ່ງໃດ ເຮົາກໍມີຫຍັງເພີ່ມເຕີມກໍຈັ່ງແຈ້ງພີ່ແຈ້ງນ້ອງນຳກັນອີກເດີພີ່ນ້ອງເດີເນາະ. ເອົາ ມື້ນີ້ທາງແມ່ນ້ອງເປວກັບທາງບໍ່ຊຽງເນາະ ມາແຈ້ງພີ່ແຈ້ງນ້ອງເລື່ອງລາວແບບນີ້ ຈັ່ງວ່າກັນ ບາດນີ້ ມື້ນີ້ຊິໄດ້ລ່ຳລາໄປກ່ອນໄດ໋ພີ່ນ້ອງເອີຍເນາະ. ໄປແກງເຫັດກ່ອນ ກິນເຂົ້າກ່ອນບາດນີ້ພີ່ນ້ອງເນາະ. ເອົາ ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງຫຼາຍໆເລີຍພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍພີ່ນ້ອງເນາະ. ບາຍບາຍພີ່ນ້ອງ ສະບາຍດີເດີ. ບາດນີ້ເນາະ ເທີທຳກັນໄດ້.